ສີ່ ສາມ ສອງ ໜຶ່ງ and action. ສິລະປະວັດທະນະທຳທີ່ສະແດງເຖິງວັດທະນະທຳລາວ. ຈະຮູ້ໄດ້ຈັ່ງໃດວ່າມັກຫຍັງ ຖ້າບໍ່ລອງເປີດໃຈເບິ່ງຈັກຄັ້ງ? ເປັນຜູ້ຊາຍ ເປັນຫຍັງຈຶ່ງຕ້ອງແຕ່ງໜ້າທາປາກ ເສຍຊາດເກີດ? ຜີບ້າ ໃຜພາເອົາອອກຈາກປາກແມ່ນຕິຜູ້ສາວ? ເຫຼືອເວລາອີກ 4 ຊົ່ວໂມງ, ເຮົາຕ້ອງຕັ້ງໃຈ, ສະມາທິຕ້ອງມາ, ມືຕ້ອງໄວ, ຕ້ອງເຮັດໃຫ້ໄດ້ດີທີ່ສຸດ. ຕະຫຼອດໄລຍະເວລາ 22 ປີ, ເລື່ອງລາວຫຼາຍຢ່າງຖືກບັນທຶກໄວ້ຜ່ານເລນກ້ອງ, ຜ່ານປາຍປາກການ້ຳໝຶກ ແລະ ຜ່ານໜ້າເຈ້ຍ. ພວກເຮົາບໍ່ໄດ້ສອນພຽງແຕ່ເຮັດຂ່າວ, ຮູບເງົາ, ຂຽນວາລະສານ, ສ້າງສັນໂຄສະນາ ຫຼື ສ້າງແຕ່ຄວາມບັນເທີງຕ່າງໆເທົ່ານັ້ນ, ແຕ່ໃນທຸກໆຜົນງານ ມັນຄືການບັນທຶກຄວາມຊົງຈຳ ແລະ ການເຕີບໂຕຂອງພວກເຮົາ. ຮ່ວມຮັບຊົມຮູບເງົາສັ້ນ, ການສະແດງລະຄອນເວທີ, ງານເສວະນາ ແລະ ງານວາງສະແດງວາລະສານໜັງສືພິມຂອງນັກສຶກສາສື່ສານມວນຊົນ ໃນງານສະຫຼຸບຜົນງານ 22 ປີ ພາກວິຊາສື່ສານມວນຊົນ. ວັນທີ 24 ມິຖຸນາ 2026 ນີ້ ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ ເວລາ 9 ໂມງເປັນຕົ້ນໄປ.